ເພື່ອເປັນການຫວນຄືນມູນເຊື້ອປະຕິວັດຂອງຊາດລາວ, ກໍຄືມູນເຊື້ອພິລະອາດຫານ, ການເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ຜົນງານອັນໃຫຍ່ຫຼວງຂອງກອງທັບວີລະຊົນ, ຊາດລາວວີລະຊົນ ທີ່ຍາດມາໄດ້ຕະຫຼອດໄລຍະ 77 ປີຜ່ານມາ. ໃນຕອນບ່າຍວັນທີ 27 ມັງກອນ 2026, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ເຖິງ 20 ມັງກອນ 2026 ຂຶ້ນຢູ່ທີ່ສະໂມສອນກະຊວງກະສິກຳ ແລະ ສິ່ງແວດລ້ອມ. ໃຫ້ກຽດປາຖະກະຖາຄັ້ງນີ້ໂດຍສະຫາຍ ກິແກ້ວ ສິງນາວົງ ກຳມະການປະຈຳພັກກະຊວງ, ປະທານກວດກາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ມີບັນດາຄະນະພັກກະຊວງ, ເລຂາ, ຮອງເລຂາຄະນະພັກຮາກຖານ, ຮາກຖານໜ່ວຍພັກ, ບັນດາໜ່ວຍພັກທີ່ຂຶ້ນກັບ, ພ້ອມດ້ວຍອົງການຈັດຕັ້ງມະຫາຊົນອ້ອມຂ້າງກະຊວງກະສິກຳ ແລະ ສິ່ງແວດລ້ອມ ເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງການປາຖະກະຖາໃນຄັ້ງນີ້ ແມ່ນເພື່ອເຊື່ອມຊຶມໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໄດ້ຮັບຮູ້ເຂົ້າໃຈມູນເຊື້ອປະຕິວັດຂອງຊາດລາວເຮົາ, ມູນເຊື້ອຕໍ່ສູ້ພິລະອາດຫານ, ການເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ຜົນງານອັນໃຫຍ່ຫຼວງຂອງກອງທັບວີລະຊົນ, ຊາດລາວວີລະຊົນ ທີ່ຍາດມາໄດ້ຕະຫຼອດໄລຍະ 77 ປີຜ່ານມາ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງເປັນການສືບຕໍ່ເສີມຂະຫຍາຍມູນເຊື້ອຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ສ້າງຄວາມສາມັກຄີເປັນປຶກແຜ່ນ, ມີສະຕິລະວັງຕົວຕໍ່ກັບອຸບາຍທຳລາຍມ້າງເພຂອງອິດທິກຳລັງປໍລະປັກ ແລະ ເປັນເຈົ້າການເຂົ້າຮ່ວມໃນການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ແລະ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຄອບຄົວ, ບຸກຄົນທີ່ໄດ້ເສຍສະຫຼະຊີວິດ, ຜູ້ເສຍອົງຄະ ແລະ ຜູ້ທີ່ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ. ສຳລັບເນື້ອໃນທີ່ນຳມາປາຖະກະຖາປະກອບມີ ປະຫວັດການກຳເນີດຂອງກອງທັບປະຊາຊົນລາວ, ຜົນງານໄຊຊະນະ, ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວແຕ່ລະໄລຍະ, ທາດແທ້ ແລະ ມູນເຊື້ອອັນສະຫງ່າງາມອົງອາດຂອງກອງທັບປະຊາຊົນລາວ, ລວມທັງວຽກງານການສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຊາດຂອງກອງທັບປະຊາຊົນລາວ.